ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ ມາບ້ານ ມາຖຽງນາເຈ້ຕວນ ເຈ້ຕວນ ຖັງກອກນ້ຳພີ່ນ້ອງ ໃສ່ຄັນໂຍກເນາະ ບໍ່ໄດ້ໃສ່ໄດ ດີໃຈນຳປ້າກັບລຸງ ຂອບຄຸນຜູ້ໃຫຍ່ໃຈດີເດີ ທີ່ຊ່ອຍເຈ້ຕວນ ໃຫ້ໄດ້ໃຊ້ນ້ຳໃຊ້ໄຟ ເປັນແນວຢູ່ແນວກິນທຸກໆຢ່າງເນາະພີ່ນ້ອງ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ລວຍແລ້ວໃຫ້ລວຍຂຶ້ນກວ່າເກົ່າ. ທີມງານບ້ານໃກ້ໆ ພີ່ນ້ອງ. ໄກ່ນ້ອຍ. ມີຄົນເສຍຊີວິດພີ່ນ້ອງ ຢູ່ບ້ານໃກ້ໆເນາະ ບ້ານສີສະຫວ່າງ ແຕ່ເຂົາເຈົ້າມາເຂົ້າປະກັນໄພນຳບ້ານເຮົາ. ໄປເອົາໃນໃສນະ? ແກ່ນ້ຳຢູ່ພຸ້ນເພິ່ນວ່າ. ຊິຫາລໍເກັບເງິນປະກັນໄພພີ່ນ້ອງ. ຕື້ນບໍ່ນ້ຳ? ບໍ່ ຕື້ນບໍ່? ເຖິງແລ້ວ ຍັງຫຼາຍ. ໄດ້ຈັກທ່ອນລະ? ຫົວໜ້າຊ່າງ ຫຼືວ່າເຖິງນ້ຳແລ້ວແມ່ນຢ່າບໍ່? ຮະ 40 ພຸ້ນບໍ່ແຖວນີ້ກະ ເລິກປານນັ້ນບໍ່ນ້ຳແຖວນີ້? ໂອ້ ຢູ່ບ້ານເຮົາປະມານ 10 20 ປາຍນີ້ແຫຼະ. ເດັ່ນນະຮະ ໃສ່ກອກສູບ ສູບເອົາພີ່ນ້ອງ ໃສ່ຄັນໂຍກສູບ. ທີມງານທາງກອກ ອັນນີ້ເປັນຜູ້ສາວເພິ່ນພຸ້ນນະ ຜູ້ສາວເຈົ້າຂອງ ອັນ ໃສເຈົ້າຂອງເຮືອນເຂົາເຈົ້າເດ້ ໄປໃສເບິດ? ແກ່ນ້ຳພຸ້ນ. ດີໃຈແທນປ້າພີ່ນ້ອງ ແລ້ວກໍຂອບຄຸນຜູ້ໃຫຍ່ໃຈດີອີກຄັ້ງ ທີ່ຊ່ວຍທັງສ້າງ ເຈາະສ້າງໃຫ້ປ້າເນາະ ໃຫ້ມີນ້ຳໃຊ້ ນ້ຳຢູ່ ນ້ຳກິນ ເຮົາຕົ້ມກິນກໍໄດ້ ແບບໃຊ້ກໍໄດ້ເດ້ ທຸກຢ່າງພີ່ນ້ອງ. ຄືວ່າຊິບໍ່ໄດ້ໃຊ້ໃດກໍໂຍກເອົາ ກໍຖືວ່າດີຫຼາຍແລ້ວເນາະພີ່ນ້ອງ. ເດ້ຜູ້ຕັກສອງຜົວເມຍ ແລ້ວກໍກັບນ້ອງເຂີຍເພິ່ນເນາະ ນ້ອງເຂີຍເພິ່ນເດ້ນີ້ ເຮືອນລາວກໍໄດ້ ເຂົາເຈົ້າກັບຜົວເມຍລູກນ້ອຍພີ່ນ້ອງ ມີຫຍັງກໍກິນນຳກັນນີ້ແຫຼະ ສອງຫຼັງນີ້ພີ່ນ້ອງ. ສີ່ຄົນພຸ້ນເນາະ ທີມງານນະ ຄືລົດສີ ຄືແຕ່ເກົ່າຂອງເຂົາສີຟ້າສີແດງ ອັນນີ້ຄືສີນີ້ ທີມງານເຈາະບາດານພີ່ນ້ອງ. ບ້ານເຮືອນລາວຢູ່ໃກ້ໆນີ້ແຫຼະພີ່ນ້ອງ ເຮືອນສ່ຽວຂອງອັນ ແມດີແທັກ ສ່ຽວຜູ້ຍິງເດີພີ່ນ້ອງເດີ. ນີ້ໆ ສ່ຽວເຂົາເຈົ້າ. ໂອ້ ຄືຊິດີໃຈແຮງເນາະ ປາຕວນພີ່ນ້ອງ ຜູ້ຫິວນ້ຳນຳຜົວຜູ້. ນາກໍບໍ່ທັນແລ້ວດອກພີ່ນ້ອງ ຍັງເກົ້າໄຮ່ຂອງລາວ. ວານນີ້ກໍໄປຊ່ອຍປາດຳເນາະ ໄປເບິດຄອບຄົວເລີຍ ແມ່ລູກເຮົາ. ເອື້ອຍນ້ອງບໍ່ແລ້ວກໍຢູ່ບໍ່ເປັນພີ່ນ້ອງ ຕ້ອງໄດ້ຊ່ອຍກັນ. ບໍ່ແລ້ວແລ້ວດຳນານະ ແລ້ວແຕ່ເຫິງລະ. ຄືວ່າຄົນບໍ່ໄດ້ຫຼາຍ ຄືຫ້າຄົນ ຫ້າຄົນກໍແລ້ວໄວເລີຍເນາະ. ຮອດທິດບໍ່ດຳນານະ? ຮອດທິດບໍ່? ທິດໜຶ່ງກັບສາມມື້ ທິດໜຶ່ງ. ຂອງເຮົາເດ້ເຮີ້ຍ ຫ້າມື້. ອີຫຼ້າ ສາວກໍມານຳແມ່. ໝາກມ່ວງນີ້ໝົດແລ້ວແຖວນີ້ນະພີ່ນ້ອງ ມີແຕ່ຕົ້ນດຽວນີ້ ນີ້ໆ. ບໍ່ ເວົ້າວ່າແຖວທະເວນນີ້ ໃກ້ໆນີ້ໝົດແລ້ວ ມີແຕ່ຕົ້ນດຽວນີ້ແຫຼະເກີດນະ. ໝົດ ເຮົາວ່າມີຕົ້ນດຽວນີ້ແຫຼະ. ກັບເມືອຊິໄປຫາເກັບເງິນ. ເຮັດກິນບໍ່ຫັ້ນນະ? ເປືອງກໍເປືອງຊະ. ເປັນຈັ່ງໃດ? ດີໃຈບໍ່? ບໍ່ໄດ້ໄປຫາສູບນ້ຳທາງອື່ນເນາະ ສູບຂອງເຈົ້າຂອງເອງ. ຂອບໃຈຫຼາຍໆ ວ່າຂອບໃຈຜູ້ໃຫຍ່ໃຈດີເດີ ໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍ ລວຍແລ້ວກໍລວຍອີກກວ່າເກົ່າໂລດ. ເພິ່ນໃຫ້ນ້ຳ ແລ້ວກໍໃຫ້ໄຟ ໃຫ້ແນວຢູ່ແນວກິນເນາະ ແລະ FC ທຸກຄົນທີ່ເຂົ້າມາເບິ່ງມາຊົມ ກໍຂໍໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍຄືກັນ. ລາລະ ໝົດ ບໍ່ມີແນວຄຳຊິເວົ້າພີ່ນ້ອງ ມີແຕ່ດີໃຈເນາະ ດີໃຈແທນປ້າກັບລຸງພີ່ນ້ອງ. ຖຽງກໍຫຼັງນ້ອຍກໍຂອງເຮົາ ມັນກໍພູມໃຈເນາະ ຂອງເຮົາເອງ. ມີຕູ້ເຢັນ ມີໄຟ ແລ້ວກໍມີກ໊ອກ ມີນ້ຳໃຊ້ກໍ ໂອ້ຍ ໂອເຄແລ້ວພີ່ນ້ອງ ບໍ່ຕ້ອງຫຼູຫຼາເນາະ. ສ່ຳນີ້ລະພີ່ນ້ອງ. ເຮົາໂລດຢ້ານມັນ ຢ້ານລົມມາ ຢ້ານມັນປິວຂຶ້ນຢູ່ ເພິ່ນວ່າມັນບໍ່ປິວວ່າຊັ້ນ. ໂອ້ ດີໃຈແຮງຈົນເຮັດຫຍັງບໍ່ຖືກວ່າດຽວນີ້. ໄດ້ໃຊ້ນຳກັນແລ້ວພີ່ນ້ອງ ລຸງກັບນ້ອງເຂີຍ ນີ້ແຫຼະຖຽງເພິ່ນກໍ ອ້າວ ເປັນ ດີໃຈນຳທີ່ໄດ້ໃຊ້ນ້ຳແລ້ວ ບາດນີ້ໃກ້ໆ. ໃຊ້ຕີນເຫຼັກເດ້ພີ່ນ້ອງ ເພາະວ່າບໍ່ທັນແລ້ວ ແລ້ວນາເດ້ ບໍ່ທັນໄດ້ຫັນອັນຕີນຢາງໃສ່ ໃຊ້ຕີນເຫຼັກກ່ອນ. ໃຊ້ຕີນເຫຼັກເລີຍ ດຽວຝົນຕົກມີນ້ຳນີ້ກະໄດ້ມາຊ່ອຍຄືເກົ່າແຫຼະພີ່ນ້ອງ ຄັນບໍ່ແລ້ວນະ. ເອົາມາເດີ ຍິນບໍ່? ເງິນປະກັນໄພມາ ບໍ່ໄດ້ ບໍ່ໄດ້ອອກໃຫ້ໄດ໋ ເອົາມາໂລດ ມາຮອດບ່ອນບໍ່ແຮງລະ. ເຮົາເອົາເຂົ້າເດ້ພີ່ນ້ອງ ເອົາອັນຄອບຄົວປ້າກັບລຸງເຂົ້າ ເພາະວ່າໄດ້ເປັນຄອບຄົວເນາະ ກະເຮົາເອົາເຂົ້າໃຫ້ ແລ້ວກະໃຫ້ລາວໄປເສຍເອງ ເສຍ ສະເໜີເຂົ້າແລ້ວລາວໄປເສຍ ແບບວ່າສົມມຸດວ່າເປັນຫຍັງມາ ເຮົາກໍໄດ້ເງິນໂຕນີ້ ກ້ອນໂຕນີ້ເນາະ ມາຊື້ແນວຢູ່ແນວກິນ ພໍໄດ້ໃຊ້ໃນງານ ສົມມຸດເປັນນັ້ນເປັນນີ້ກໍເວົ້າເປັນແປນ. ເງິນປະກັນໄພຊີວິດ ຄັນເຮົາເສຍຊີວິດມາກໍແບບໄດ້ໃຊ້ນະ ເວົ້າເປັນແປນຊະ ໄດ້ໃຊ້ໄດ້ງານ ຖືວ່າໄດ້ຫຼາຍເຕີບແລ້ວ 9 ລ້ານປາຍເນາະ 9 ລ້ານປາຍ ມັນກໍຕົກເປັນເງິນບາດ ມັນກໍ ຫ້ວຍ 10,000 ມັນກໍ 6 ລ້ານ 5 ແສນ 6 ລ້ານ 5 ແສນ ພໍດີເລີຍ 50 ພັນ ພີ່ນ້ອງ ຄອບຄົວຂອງເພິ່ນມີຫ້າຄົນເດ້ ຄົນລະ 10 ພັນ ຂົນນ້ຳມາແນວນີ້ເນາະ ເພາະວ່າຕ້ອງໃສ່ນ້ຳ ເພິ່ນວ່າ. ໃສ່ນ້ຳໜອງ ຍັງໄຄຢູ່ ນ້ຳໜອງໃກ້. ດີໃຈແລ້ວເນາະ. ແບບໃຊ້ໂຍກນີ້ ແບບໄຟດັບກໍຍັງໃຊ້ໄດ້ເດ້. ຄັນໄປໃຊ້ໄດນີ້ ຫ້ວຍ ບໍ່ໄດ້ເດ້. ທີມງານມີສີ່ຄົນ.